ຮັລໂຫຼ ຕອນທ່ຽງ ຮັລໂຫຼ ຮັລໂຫຼ ນີ້ ມື້ນີ້ກ່ອນຊິກິນອາຫານທ່ຽງທຸກຄົນ ໄດ້ອາຫານທຳມະຊາດ ທຳມະຊາດເດີ. ຈະມີລວກຜັກຫົມນີ້ນະທຸກຄົນ ເອີ້ນຄືກັນບໍ່ ຜັກຫົມ ຜັກຫົມແບບມັນມີໃບຂຽວໆແດງໆຫັ້ນເດ້ທຸກຄົນ ໃບມົນໆຫັ້ນເນາະ. ອັນນີ້ກໍຈະເປັນຕົ້ມໜໍ່ໄມ້ລ້ຽງນ້ອງໃນສວນຫຼັງບ້ານເອງເນາະ. ອາຫານບ້ານນ້ອງປຶ້ມເນາະ ມາບ້ານນ້ອງປຶ້ມຫັ້ນໄດ້ກິນແຕ່ອາຫານທຳມະຊາດເດີ ອາຫານຫຼູຫຼາບໍ່ມີໃດ. ແລ້ວກໍແຈ່ວກະປິ ຈ້ຳແຈ່ວກະປິເນາະ. ກ່ອນຊິແຕ່ງປາເຂົ້າ ແມ່ເພັດຄອງຢາກກິນເຂົ້າຫຼືບໍ່ຈັກ. ຕາມມາດ້ວຍປາແມ່ໄຂ່ ກໍເປັນປາທຳມະຊາດ ເພິ່ນຫາຢູ່ບຶກຢູ່ທົ່ງເນາະທຸກຄົນ. ນີ້ນະ ອັນນີ້ເຂົາຈະເອີ້ນວ່າປາປາກ ບ້ານນ້ອງປຶ້ມເອີ້ນວ່າປາປາກ. ເອົາໂຕນ້ອຍໆຊະ ໂຕໃຫຍ່ນີ້ໄຂ່ແລ້ວນີ້ນະ. ນີ້ແມ່ໄຂ່ທຸກຄົນ ປີ້ງປາ. ມາເດີ ມາກິນເຂົ້າທ່ຽງກັບນ້ອງປຶ້ມກັບແມ່ເພັດທຸກຄົນ. ນີ້ເອົາມາແຕ່ງແລ້ວທຸກຄົນ. ກິນເຂົ້ານຳກັນເດີ FC. ມື້ນີ້ກິນເຂົ້າກັບລວກຜັກຫົມ ແລ້ວກໍກັບໜໍ່ໄມ້ຕົ້ມ. ກິນໂຕນີ້ກ່ອນ. ໜໍ່ໄມ້ຕົ້ມຈ້ຳແຈ່ວກະປິບໍ່? ໜໍ່ໄມ້ຕົ້ມຈ້ຳແຈ່ວກະປິ ແຊບ. ໄຂ່ປາອີກ. ໄຂ່ປາກະບັກໃຫຍ່ເນາະ ຕາສະອອນເດ້. ປາບ້ານນ້ອງປຶ້ມມີໄຂ່ແລ້ວເດີ. ແຊບໆ.